ນີ້ຄືຄົນລາວທີ່ວ່າອາຍຸນ້ອຍແຕ່ໃຈເຖິງເນາະ ປະຕິບັດພາລະກິດເນາະ ນຳທີມກູ້ໄພ ຕັ້ງແຕ່ທີມກູ້ໄພເພິ່ນມາເນາະ ທີມກູ້ໄພຝັ່ງໄທເພິ່ນມາເນາະ ນັ້ນກໍຄືນ້ອງເດັກເນາະ ອາຍຸ 18 ປີ ຄົນລາວເຮົາເອງເນາະ. ຄຸນມິໂກະເພິ່ນກໍຍັງໄດ້ຍົກຍ້ອງວ່າສຸດຍອດເລີຍ ເປັນບຸກຄົນທີ່ວ່າມີໃຈກ້າເນາະ ປະຕິບັດໜ້າທີ່ວຽກງານຊ່ອຍກູ້ໄພທັງເຂົ້າອອກຖ້ຳ ເພາະວ່າເພິ່ນເປັນຄົນໂຕນ້ອຍເນາະ ໂຕນ້ອຍແລ້ວກໍອາຍຸນ້ອຍກວ່າໝູ່ອີກຫັ້ນນະ ຖືວ່າເປັນຮີໂຣຂອງລາວເຮົາ ທີ່ວ່າທຸກຄົນບໍ່ໄດ້ເຄີຍເວົ້າເຖິງເພິ່ນເນາະ. ບ່າວໄຊເຫັນເນາະ ບ່າວໄຊກໍ ໂອ້ ນັບຖືນ້ຳໃຈເພິ່ນອີ່ຫຼີເນາະ ເຖິງວ່າໂຕເພິ່ນຊິນ້ອຍ ແຕ່ເພິ່ນກໍມຸດເຂົ້າໄປໃນຖ້ຳໃນຊອກໃນຮູ ໄດ້ທຸກສະຖານະການຫັ້ນນະ. ຄຸນມິໂກະເນາະ ຄຸນມິໂກະເພິ່ນຍັງໄດ້ຍົກຍ້ອງຍ້ອງຍໍວ່າສຸດຍອດເລີຍຄົນນີ້ຫັ້ນນະ ຄົນລາວທີ່ວ່າເພິ່ນມາປະຕິບັດພາລະກິດໜ້າທີ່ເນາະ. ຫຼາຍໆຄົນເນາະ ທີ່ວ່າບ່າວໄຊຍັງບໍ່ທັນໄດ້ເວົ້າເຖິງເນາະ ແຕ່ວ່າບ່າວໄຊຍົກຜູ້ນ້ອຍຜູ້ນີ້ເນາະ ນ້ອງເດັກເນາະ ນ້ອງເດັກຄົນລາວເຮົາພີ່ນ້ອງ ຝາກແຊອອກໄປເດີ ຄົນລາວເຮົາເອງເນາະ ເພິ່ນຊ່ອຍທັງເຈັດຊີວິດເນາະ ທັງເຈັດຊີວິດທີ່ວ່າຕິດຢູ່ໃນຖ້ຳນັ້ນ ຊ່ອຍອອກມາໄດ້ລອດປອດໄພ ຖືວ່າເພິ່ນມີສ່ວນໜຶ່ງໃນນັ້ນເນາະ. ຕອນນີ້ເພິ່ນກໍຍັງທຳພາລະກິດຄົ້ນຫາທັງສອງຊີວິດທີ່ວ່າຕິດຢູ່ໃນຖ້ຳ ຍັງບໍ່ທັນຮູ້ຊະຕາກຳຊີວິດຕອນນີ້. ເພິ່ນຄິດວ່າໜ້າຊິໄປຮອດໂຖງທີ 5 ໃນໄວໆນີ້ເນາະ ຄິດວ່າທັງສອງຄົນນັ້ນຕິດຢູ່ເນາະພີ່ນ້ອງເນາະ. ຝາກເປັນກຳລັງໃຈໃຫ້ເພິ່ນແດ່ເດີ ນ້ອງເດັກນີ້ຖືວ່າເປັນຄົນທີ່ວ່າອາຍຸນ້ອຍທີ່ສຸດໃນທີມກູ້ໄພເນາະ. ເພິ່ນປະຕິບັດຢູ່ທີ່ໜ້າຖ້ຳ ຊ່ອຍຍົກຊ່ອຍຍໍອຸປະກອນຕ່າງໆເນາະ ໃນການເຮັດກູ້ໄພວ່າຊັ້ນຊະ ໃນການດູດນ້ຳເນາະ ໃນການປັ່ນນ້ຳ ຫຼືວ່າຕ່າງໆຫັ້ນແຫຼະເນາະ ຊ່ວຍທັງກູ້ໄພ ບໍ່ວ່າຊິເປັນຊ່ວຍທັງພີ່ນ້ອງຝັ່ງໄທ ຊ່ວຍທັງຄຸນມິໂກະ ຊ່ວຍທັງຕ່າງປະເທດທີ່ວ່າມາຊ່ອຍນະ ນ້ອງເດັກເພິ່ນກໍໄດ້ເປັນໜຶ່ງໃນນັ້ນເນາະ. ແລ້ວກໍຫຼາຍໆຄົນເນາະ ຢູ່ທາງຝັ່ງລາວເຮົາທີ່ວ່າເປັນບຸກຄົນທີ່ວ່າຊ່ວຍໃນງານນີ້ເນາະ ວ່າຊັ້ນຊະ. ບ່າວໄຊກໍບໍ່ໄດ້ເວົ້າເຖິງຫຼາຍຄົນເນາະ ແຕ່ວ່າກໍຖືວ່າເປັນຮີໂຣໃນດວງໃຈຂອງຄົນລາວເຮົາເບິດທຸກຄົນເນາະ ທີ່ວ່າໄດ້ຊ່ວຍໃນພາລະກິດນີ້ພີ່ນ້ອງ. ນີ້ຄືນ້ອງເດັກເນາະພີ່ນ້ອງເນາະ ເພິ່ນຊ່ອຍອີ່ຫຼີເນາະ ເພິ່ນອາຍຸນ້ອຍ ແຕ່ວ່າເພິ່ນກໍໃຈສູ້ວ່າຊັ້ນຊະ ສຸຂະພາບກໍແຂງແຮງເນາະ. ບ່າວໄຊກໍຂໍໃຫ້ເພິ່ນຊ່ອຍທັງສອງຊີວິດນັ້ນອອກມາໄວໆເນາະພີ່ນ້ອງເນາະ. ເຮົາກໍຕັ້ງຈິດຕັ້ງໃຈລໍຖ້າລໍຄອຍທັງສອງຄົນນັ້ນຢູ່ແລ້ວເນາະ ກໍຄືຂໍໃຫ້ມີປາຕິຫານວ່າຊັ້ນຊະ ປາຕິຫານມີຈິງຄືກັບທັງຫ້າຄົນພີ່ນ້ອງ. ມື້ນີ້ກໍຖືວ່າກ້າວເຂົ້າສູ່ 17 ວັນແລ້ວເນາະ ໃນການຕິດໃນຖ້ຳນັ້ນ ຖືວ່າເຄິ່ງເດືອນແລ້ວພີ່ນ້ອງເອີຍ. ຄິດເບິ່ງວ່າຄົນບໍ່ໄດ້ກິນເຂົ້າວ່າຊັ້ນຊະ ເຂົ້າກິນກໍເບິດຕັ້ງແຕ່ມື້ທີສອງທີສາມແລ້ວ ຕາມທີ່ບ່າວໄຊຄິດເນາະ ເດືອນນັ້ນກໍແມ່ນອົດຢ່າງດຽວເນາະ. ກໍລໍຄອຍຕັ້ງແຕ່ຄົນມາຊ່ອຍເນາະ ຄັນບໍ່ມີຄົນມາຊ່ອຍຈັກຊິຈັ່ງໃດຫັ້ນນະ. ແຕ່ວ່າທັງສອງຄົນເພິ່ນບໍ່ຮູ້ດອກວ່າຜູ້ໃດມາຊ່ອຍເພິ່ນແດ່ ແຕ່ວ່າເຮົາກໍຂໍໃຫ້ຄວາມຫວັງເພິ່ນເນາະພີ່ນ້ອງເນາະ. ໃຫ້ຄວາມຫວັງເພິ່ນວ່າຕອນນີ້ຄົນກຳລັງພະຍາຍາມຊິຊ່ອຍເພິ່ນເນາະ ທັງຫຼາຍໆປະເທດ ບໍ່ວ່າຊິເປັນປະເທດໄທ ຕ່າງປະເທດ ປະເທດລາວເຮົາເນາະ ກໍເອົາໃຈຊ່ອຍເພິ່ນເນາະ. ຂໍໃຫ້ເພິ່ນລອດປອດໄພທັງສອງຄົນເນາະ ກັບມາໄດ້. ບ່າວໄຊກໍ ໂອ້ ສາທຸ ຂໍໃຫ້ອອກມາໄວໆເນາະພີ່ນ້ອງເນາະ. ເປັນກຳລັງໃຈໃຫ້ເພິ່ນເດີພີ່ນ້ອງເດີ. ບໍ່ວ່າຈະເປັນທັງທີມກູ້ໄພ ຕອນນີ້ກໍເມື່ອຍຫຼາຍແລ້ວເນາະ ທຳພາລະກິດມານີ້ກໍຖືວ່າຫຼາຍມື້ຫຼາຍວັນວ່າຊັ້ນຊະ 10 ປາຍວັນແລ້ວເນາະ 10 ປາຍວັນ. ຄົນທີ່ວ່າຕິດຢູ່ໃນຖ້ຳກໍແຮງໃຈຄ້ອຍໃຈງ່ຽງແມ່ນບໍ່ພີ່ນ້ອງ? ບໍ່ຮູ້ວ່າຊະຕາກຳຊີວິດຊິເປັນຈັ່ງໃດ ກໍເປັນກຳລັງໃຈຊ່ອຍກັນເດີ. ເຮົາຕິດຕາມຂ່າວມານີ້ກໍຖືວ່າດົນແລ້ວເນາະພີ່ນ້ອງເນາະ. ຝາກແຊອອກໄປພີ່ນ້ອງ.